ກອງປະຊຸມສະຫຼຸບວຽກງານສັນຕິບານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ ພາຍໃຕ້ການເປັນປະທານຂອງ ພົນຈັດຕະວາ ແອ່ນອຸ່ນ ອະນົງນຸດ ຮອງລັດຖະມົນຕີ ຫົວໜ້າກົມໃຫຍ່ສັນຕິບານ, ມີຄະນະກົມໃຫຍ່, ຫ້ອງວ່າການກະຊວງ, ວິທະຍາຄານສັນຕິບານ, ກອງບັນຊາການປ້ອງກັນຄວາມສະຫງົບແຂວງທົ່ວປະເທດ, ຄະນະບັນຊາກົມ, ຫ້ອງ, ພະນັກງານຫຼັກແຫຼ່ງອ້ອມຂ້າງກົມໃຫຍ່ສັນຕິບານ ແລະ ແຂກຖືກເຊີນເຂົ້າຮ່ວມ. ພົນຈັດຕະວາ ແອ່ນອຸ່ນ ອະນົງນຸດ ໄດ້ມີຄຳເຫັນຕໍ່ກອງປະຊຸມວ່າ, ກອງປະຊຸມສະຫຼຸບວຽກງານສັນຕິບານປະຈຳປີຄັ້ງນີ້ ມີຄວາມໝາຍຄວາມສຳຄັນຢ່າງຍິ່ງ, ບໍ່ພຽງແຕ່ເປັນການຕີລາຄາຢ່າງຮອບດ້ານ ພາວະວິໄສໝາກຜົນຂອງວຽກງານສັນຕິບານປີ 2025 ເປັນເວທີເພື່ອເຮັດໃຫ້ບັນດາສະຫາຍ ການນຳຂັ້ນກົມໃຫຍ່ສັນຕິບານ, ກົມ, ຫ້ອງ, ບັນດາກອງບັນຊາການປ້ອງກັນຄວາມສະຫງົບແຂວງທົ່ວປະເທດ ແລກປ່ຽນປະສົບການຕົວຈິງ, ຊີ້ໃຫ້ເຫັນບັນດາເລ່ຫຼ່ຽມກົນອຸບາຍ, ຮູບການເຄື່ອນໄຫວໃໝ່ຂອງບັນດາອິດທິກຳລັງປໍລະປັກໃນສະພາບການໃໝ່. ຈາກນັ້ນພ້ອມກັນເປັນເອກະພາບ ແລະ ວາງທິດທາງ, ໜ້າທີ່, ວິທີແກ້ໄຂຂໍ້ຄົງຄ້າງຢ່າງມີຈຸດສຸມໃນປີ 2026. ໂອກາດດັ່ງກ່າວ, ພົນຈັດຕະວາ ແອ່ນອຸ່ນ ອະນົງນຸດ ຮອງລັດຖະມົນຕີ ຫົວໜ້າກົມໃຫຍ່ສັນຕິບານ ຍັງໄດ້ຊີ້ນຳໃຫ້ພະນັກງານຫຼັກແຫຼ່ງນຳພາບັນຊາວຽກງານສັນຕິບານທີ່ເຂົ້າຮ່ວມກອງປະຊຸມ ຈົ່ງຍົກສູງນ້ຳໃຈຄວາມຮັບຜິດຊອບ, ການປະຕິບັດຕາມວາລະກອງປະຊຸມຢ່າງເຂັ້ມງວດ, ພ້ອມກັນສຸມທຸກສະຕິປັນຍາ ຄົ້ນຄວ້າແລກປ່ຽນສະພາບການ ແລະ ປະສົບການໃນການປະຕິບັດຕົວຈິງຕໍ່ກອງປະຊຸມຢ່າງກົງໄປກົງມາ, ຍົກໃຫ້ເຫັນຈຸດດີຜົນງານໄຊຊະນະທີ່ຍາດມາໄດ້ ເພື່ອຮັກສາ ແລະ ສົ່ງເສີມໃຫ້ດີຂຶ້ນ. ພ້ອມນັ້ນກໍກຳນົດທິດທາງວຽກງານໃນຕໍ່ໜ້າໃຫ້ຖືກຕ້ອງສອດຄ່ອງກັບສະພາບການໃນໄລຍະໃໝ່. ຈາກນັ້ນກອງປະຊຸມໄດ້ຮັບຟັງການລາຍງານບົດສະຫຼຸບວຽກງານສັນຕິບານປະຈຳປີ 2025 ແລະ ທິດທາງແຜນການປີ 2026, ໄດ້ຮັບຟັງປະກອບຄຳຄິດເຫັນ ແລະ ການລາຍງານສະພາບການຕ່າງໆທີ່ພົ້ນເດັ່ນໃນສັງຄົມ, ກໍຄືຜົນການຈັດຕັ້ງປະຕິບັດວຽກງານວິຊາສະເພາະສັນຕິບານ ຈາກບັນດາກົມ, ຫ້ອງວິຊາສະເພາະໃນໄລຍະຜ່ານມາ ເພື່ອພ້ອມກັນຄົ້ນຄວ້າ, ແລກປ່ຽນຄຳຄິດເຫັນ ແລະ ປັບປຸງວຽກງານໃຫ້ດີຂຶ້ນ.